20 ພັນບໍ່? ບາດຕິດເງິນເນາະ. ມີຄົກ ຫຼືວ່າບໍ່ມີໂຮງສີທີ່ຖາວອນ ເຂົາເຈົ້າກໍຍັງຫຼົງເຫຼືອຢູ່ ຕໍ່ເຮືອນຫຼັງບັກໃຫຍ່ໆ ຄືຈັ່ງຊີ້ເນາະ. ບໍ່ຢາກເວົ້າເລີຍ. ໂອ້ ຊົມເຊີຍ ຊົມເຊີຍ. ແຕ່ວ່າໃນຊົນນະບົດກໍມີຫ້ອງນ້ຳແລ້ວ. ເຮັດອີ່ສັງທຸກມື້ຢູ່ບ້ານ? ໜຶ້ງເຂົ້າ. ໂອ້ ເຈົ້າກໍຕອບຄັກແທ້ນີ້. ກາບທັກທາຍສະບາຍດີ ບັນຍາກາດຍາມຕອນທ່ຽງພີ່ນ້ອງເນາະ. ຕອນນີ້ບ່າວຕຸກຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດ. ເສັ້ນທາງການເດີນທາງຂອງເຮົາ ເດີນທາງອອກຈາກເມືອງນອງ ແລະກະຈຸດສູນລວມຂອງເຮົາແມ່ນຢູ່ທີ່ເຊໂປນ. ມື້ນີ້ເຮົາອອກເດີນທາງນຳກັນແມ່ນທັງໝົດແມ່ນສີ່ຄົນເນາະ ເພີ່ມມາອີກຜູ້ໜຶ່ງເນາະ ແລະເຮົາກະມາແວະກິນເຂົ້າຢູ່ທີ່ຮ້ານແຫ່ງໜຶ່ງທີ່ຕົວເມືອງວິລະບູລີ ແຂວງສະຫວັນນະເຂດ ແຕ່ບໍ່ແມ່ນຮ້ານເກົ່າພີ່ນ້ອງ. ນີ້ຢູ່ຕົງຂ້າມກັບປ້ຳນ້ຳມັນ. ເຮົາເດີນທາງມານຳກັນສີ່ຄົນນີ້ເນາະ ມີພໍ່ຕາແອະ ແລ້ວກະມີພໍ່ສີຫອມ ແລ້ວກະບ່າວໃຈ ເພິ່ນກຳລັງໄປເອົາເຄື່ອງເມື່ອກີ້ນີ້ເນາະ. ນີ້ ຮ້ານອາຫານຕາມສັ່ງແມ່ແກ້ວສາຂາ 2 ພີ່ນ້ອງ ຢູ່ໃຈກາງເມືອງວິລະບູລີເລີຍ. ມື້ນີ້ເຮົາຊິກິນແບບອາຫານເບົາໆ ເພາະວ່າເຮົາເດີນທາງໄກມື້ນີ້ເນາະ. ສັ່ງລາບແມ່ນບໍ່? ເຈົ້າສັ່ງລາບເລີຍແມ່ນບໍ່? ສັ່ງລາບສຸກ. ລາບສຸກ ຕຳບັກຫຸ່ງເນາະ. ບາດນີ້ເປັນຮ້ານອາຫານຕາມສັ່ງເນາະ. ໂດຍ. ໄດ້ຂາຍດີຢູ່ບໍ່? ໄດ້ຂາຍຢູ່. ພໍໄດ້ຂາຍເນາະ. ໂອ້ ບໍ່ໄດ້ມີລູກຄ້າເຂົ້າເນາະຕອນນີ້ເນາະ. ຕອນນີ້ວ່າງເລີຍພີ່ນ້ອງ ລູກຄ້າບໍ່ເຂົ້າ. ແມ່ນ ຍັງວ່າງຢູ່. ໂອ້ ບໍ່ໄດ້ເອົາເດັກເສີບ ບໍ່ມີເດັກເສີບເດັກຫຍັງມາບໍ່? ອັນ ບໍ່ມີໃດ. ໂອ້ ຜູ້ດຽວເລີຍ? ຜູ້ດຽວເລີຍ. ໂອ້ ຄັນມາກະເພິ່ນມາ ອັນນັ້ນກະເລີຍ ເຮັດຜູ້ດຽວເນາະ. ເຮັດຜູ້ດຽວເລີຍພີ່ນ້ອງເນາະ. ມີພະນັກງານຊ່ອຍ. ໄວດີເນາະ ໄດ້ຢູ່ເນາະ. ໂດຍ. ແຖວນີ້ສ່ວນຫຼາຍຊິຂາຍດີຕອນກາງຄືນ. ອໍ ຕອນກາງຄືນແມ່ນບໍ່? ແມ່ນ. ຕອນຄ່ຳໆເນາະ. ສ່ວນຫຼາຍແມ່ນພະນັກງານອອກມາແຕ່ບໍລິສັດແມ່ນບໍ່? ແມ່ນ ອອກມາແຕ່ບໍລິສັດ ຂາຍຕອນກາງຄືນ. ອໍ ໂອ້ ນີ້ຜູ້ຊ່ວຍເພິ່ນນີ້ ນີ້ ເດ້ ຜູ້ຊ່ວຍ ນີ້ ຕຳບັກກິດ. ອ້າວ ຖືວ່າ ນີ້ອາຫານຕາມ ສັ່ງ ຫົວໜ້າຄອບຄົວເພິ່ນເລີຍເນາະ ຮ້ານອາຫານຕາມສັ່ງ. ແຕ່ເຮົາແວະເຂົ້າມານີ້ ນີ້ລາຍການເມນູ ມື້ນີ້ປ່ຽນເມນູແດ່ ມາແຕ່ລະເທື່ອເຮົາກິນພວກປະເພດຜັດກະເພົາບໍ່ ກະເພົາໝູ ກະເພົາໄກ່ ກະເພົາທະເລ ກະເພົາຊີ້ນ ຄົບໝົດເລີຍເນາະ. ລາຄານີ້ແຫຼະ ຕາມປ້າຍລິດ ລາຄາຈະຢູ່ບ່ອນນີ້ເນາະ ເປັນປະເພດຜັດ ປະເພດຕົ້ມ ປະເພດແກງ ມີຄົບເລີຍພີ່ນ້ອງ. ເອົ້າ ແລ້ວເຮົາເດີນທາງມາກໍຖືວ່າ ຕັ້ງແຕ່ເມືອງນອງມາຫາວິລະບູລີ ກໍຕົກຢູ່ປະມານເກືອບ 100 ປາຍກິໂລນະພີ່ນ້ອງເນາະ. ຈຸດຫຼັກຂອງເຮົາກໍຈະພາກັນນີ້ແຫຼະ ມາກິນເຂົ້າຢູ່ທີ່ເມືອງວິລະບູລີ ກ່ອນເຮົາຈະເດີນທາງມຸ່ງໜ້າສູ່ເມືອງບົວລະພາ ເຊິ່ງວ່າຫຼັງສົງການ ຫຼືວ່າຫຼັງປີໃໝ່ລາວ ແລ້ວເຮົາ ທີມງານເຮົາກໍຖືວ່າໄດ້ນັດກັນອອກທຣິບ ເຊິ່ງວ່າທຣິບຂອງເຮົານີ້ຈະໄດ້ເດີນທາງມຸ່ງໜ້າສູ່ເມືອງບົວລະພາ ເພື່ອຈະໄປເຂດຊົນນະບົດ ເພື່ອຈະໄປສຶກສາຮຽນຮູ້ວິຖີຊີວິດຂອງຄົນລາວຢູ່ໃນເຂດຊົນນະບົດ ໂດຍສະເພາະແມ່ນຊົນເຜົ່າບຣູເນາະ ຢູ່ຕະເຂັບຊາຍແດນລາວຫວຽດນາມ ທ່ານຜູ້ຊົມ. ເອົາ ຈັ່ງໃດບ່າວຕຸກຂໍກິນເຂົ້າກິນນ້ຳກ່ອນທ່ານຜູ້ຊົມ. ຂາຍເພີເລີນີ້? ຂາຍເຫັດລູກເອີຍ. ເອີ ເຫັດຫຍັງ? ເຫັດຂາວ. ເອີ ຕະເລຍເນາະ ບໍ່ແມ່ນຕະເລຍເອີຍ ເທຍ ເທຍ ເທຍເນາະ ບໍ່ແມ່ນຕະເລຍ ຕະເລຍຄວາຍ. ຖົງເທົ່າໃດນີ້? 20. 20 ພັນບໍ່? ບາດຕິດເງິນເນາະ. ບາດຕິດເງິນ. ບ້ານເລີເຈົ້າ? ບ້ານຕາເຮືອ. ໄປທາງນີ້ບໍ່? ເອີ ຍ່າງເອົາ. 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 ຈັກຫຼັກ? ໂອ້ ຫຼາຍເອີຍ. ຫຼາຍຫຼັກເນາະ. ອໍ ຊ່ອຍລາວບໍ່? 10 ປາຍຫຼັກ. ເອົາມາ ເອົາມາໂລດ. ເອົາມາເລີຍບໍ່? ໝົດນີ້ເມືອເລີຍບໍ່? ເມືອເລີຍ. ຈຸເລີຍເນາະ. ເອີ. ກິນແລ້ວບໍ່ເຂົ້າ? ຈ້າແລ້ວບໍ່ໂດຍ? ຈ້າແລ້ວ. ຈ້າເນີມ. ຈັກຖົງເຈົ້າເຮັດມາຂາຍນີ້? ຮະ? ຈັກຖົງແລ້ວໄດ້ຂາຍນີ້? ໄດ້ຂາຍຈັກຖົງແລ້ວ? ໄດ້ຂາຍຈັກຖົງແລ້ວ? ຫຼາຍເອີຍ. ສີ່ຕູ້ນຳເຈນີ້. 20. 20 ຖົງ. ໂອ້ ໄດ້ຫຼາຍເນາະ. ຂາຍໝົດແລ້ວ 17 ຖົງ ຍັງເຫຼືອແຕ່ສາມຖົງ. ອໍ ບໍ່ 20 ໝາຍຄວາມວ່າ 20 ພັນ. ເອີ ຄິດວ່າ 20 ຖົງແລ້ວຂາຍ. ສີ່ຕຸ້ຍ ສີ່ຕຸ້ຍເດີເຈເບີໃນ. 20 ຕຸ້ຍ. ເອີ 20 ຕຸ້ຍ. ບາດ 10 ຕຸ້ຍ. ເອີ. ອໍ ສະແດງວ່າຂາຍແລ້ວ 17 ຖົງ. ເອີ ແມ່ນ. ເອົາ ຍັງເຫຼືອແຕ່ສາມ. ເອີ ຍັງ. ເລີຍ. ໂອ້ຍ ຍ່າງມາເນາະ ປ້າ ຍ່າງເລີຍລູກ. ເອົ້າ ດຽວຊິເອົາຊ່ອຍເດີໂຕນີ້ເດີ. ຢ່າວ່າເຮີລູກ. ອ້າວ 60 ແມ່ນບໍ່? ເອີ ສະປອດຕິດເງິນ. ເອີ ອ້າວ ຈູ້ບາດນີ້ ມື້ໜ້າເອົາໄມ້ມາຂາຍອີກເນາະ. ເອີ ເອົາ ມັນອອກທຳມະຊາດເນາະ ເຫັດນີ້ເນາະ. ເຫັດທຳມະຊາດ. ເອີ ເຫັດບົດເຫັດຂາວອອກແລ້ວ ຝົນຕົກເລີຍ. ຍາມເຫັດປວກ ຍາມເຫັດຕາບອອກ ກິນເຫັດຕາບ. ຝົນຕົກແດດພີ່ນ້ອງເອີຍ ແລ້ວກໍເຮົາມາແວະກິນເຂົ້າ ແລ້ວກໍພໍດີຝົນຕົກ ຝົນຕົກແດດອອກ ແວະ ພໍດີເຫັນແມ່ເຖົ້າເພິ່ນຫາບເຫັດເລາະກາຍ ກໍເລີຍແວະຮ້ອງເພິ່ນເຂົ້າມານີ້ ມາຊື້ຊ່ວຍເພິ່ນ ເພື່ອຈະເອົາໄປແກງຢູ່ທາງໜ້າພຸ້ນແຫຼະພີ່ນ້ອງເອີຍ. ໂອ້ ຂີ້ຕົມໄປເລີຍເນາະ. ລຸຍເລີຍ. ສະບາຍໂພດ. ໄປ ລຸຍ. ກາບທັກທາຍສະບາຍດີທ່ານຜູ້ຊົມ. ສຳລັບຄລິບວິດີໂອນີ້ ເຮົາຫຼັງຈາກທີ່ເດີນທາງອອກຈາກເມືອງວິລະບູລີ ກິນເຂົ້າກິນນ້ຳແລ້ວໆເນາະ ເຮົາກໍເດີນທາງມຸ່ງໜ້າສູ່ເມືອງບົວລະພາ ຜ່ານນ້ຳປະເຄນ. ຕອນນີ້ເຮົາເດີນທາງມາຮອດບ້ານມຸກ ເຊິ່ງບ້ານມຸກນີ້ເປັນຊົນເຜົ່າຜູ້ໄທ ແລ້ວກໍຈະມີຊົນເຜົ່າບຣູຢູ່ລວມກັນທ່ານຜູ້ຊົມເນາະ. ໃນລະຫວ່າງເສັ້ນທາງການເດີນທາງ ເລີຍຈະມາເກັບເອົາຮູບພາບບັນຍາກາດໝູ່ບ້ານຂອງຊົນເຜົ່າຜູ້ໄທໃນເຂດເມືອງບົວລະພານີ້ ຕິດກັບນີ້ລະ ວິລະບູລີນີ້ທ່ານຜູ້ຊົມ ຕິດກັບເມືອງວິລະບູລີ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຈະພາທ່ານຜູ້ຊົມເບິ່ງຄວາມປ່ຽນແປງວ່າຊົນເຜົ່າຜູ້ໄທນີ້ເຂົາເຈົ້າອາໄສຕັ້ງຖິ່ນຖານ ຫຼືວ່າວິຖີຊີວິດຖິ່ນຖານພູມລຳເນົາຂອງຊາວບ້ານຢູ່ໃນເຂດນີ້ເປັນຈັ່ງໃດທ່ານຜູ້ຊົມ. ນີ້ທີມງານເຮົາເດີນທາງມາກໍແວະຈອດຢູ່ໃຕ້ຮົ່ມມະຂາມເລີຍພີ່ນ້ອງເອີຍ ແລ້ວກໍຈະໄດ້ພາທ່ານຜູ້ຊົມເລາະເບິ່ງບັນຍາກາດເນາະ. ອັນນີ້ຄືເສັ້ນທາງໄປບ້ານ ຕໍ່ໜ້າຈະເປັນບ້ານນາສະລອນເນາະ ແລ້ວກໍບ້ານປ່າກ້ວຍນາສະລອນ ໄປປູ້ນລະ ບ້ານໜອງໜ້ຽວ ແລ້ວກໍໄປຫາບ້ານນ້ອງອາລິດກໍໄດ້. ຫ່າງກັນແຕ່ນີ້ໄປກໍຈະບໍ່ໄກ ຢູ່ປະມານ 10 ກິໂລທ່ານຜູ້ຊົມ. ເສັ້ນທາງນີ້ທີ່ເຮົາເດີນທາງມາກັນນີ້ແຫຼະ. ອັນນີ້ຄືບ້ານເຮືອນຂອງເພິ່ນ ຖືວ່າຊົນເຜົ່າຜູ້ໄທນີ້ກໍຈະແຕກຕ່າງຈາກຊົນເຜົ່າບຣູຫຼາຍຢູ່ເນາະພີ່ນ້ອງ ເພາະວ່າບ້ານເຮືອນຂອງເຂົາເຈົ້າໃນເຂດນີ້ນີ້ຈະເປັນບ້ານທີ່ວ່າເປັນເຮືອນໄມ້ ມີຄວາມແໜ້ນໜາຖາວອນພີ່ນ້ອງ. ໂອ້ຍ ຜູ້ສາວປົບໝົດລະ ວ່າຊິມາສຳພາດຜູ້ສາວ ຜູ້ສາວປົບແລ້ວເນາະ. ຜູ້ສາວບໍ່ນະຮະ? ປົບໝົດແລ້ວ. ໂອ້ ເອີ ເພິ່ນວ່າໄປປະດຽວແລ້ວບັດນີ້ ເຂົາຢ້ານ ຢ້ານເພິ່ນເລີ ຢ້ານກ້ອງ ຢ້ານກ້ອງ. ໂອ້ ເຂົາລະຢ້ານປືນມານະ ປືນຜາໜ້າໄມ້ ອັນນີ້ເພິ່ນຢ້ານກ້ອງ. ເອີ ກິນເມັງເພິ່ນເລີນີ້ ເມັງປະສາດ. ເອີ ເມັງປະສາດ ສົ້ມຄັກຂະໜາດນີ້ເນາະ. ໂອ້ ນີ້ພີ່ນ້ອງ ໝາກສານເຂົາເຈົ້າເອົາມາເຕັມນີ້ ກະຕາກະຫຍັງເລີຍ. ໂຕໄປເກັບມາແຕ່ປ່າບໍ່ນີ້? ແມ່ນ. ຄືຊິສົ້ມຄັກເນາະ. ສົ້ມແດ່ໜ້ອຍໜຶ່ງ ສົ້ມແດ່ໜ້ອຍໜຶ່ງເນາະ. ເອີ ຄັນວ່າມີລູກມີນັ້ນ ເອົາຜົວແລ້ວມີປົບເນາະ. ຖ້າຜູ້ສາວລະປົບເນາະ. ເປັນຜູ້ເລີຜູ້ສາວຄືວ່າຂີ້ອາຍແທ້ເນາະ. ເອີ ຜູ້ສາວຂີ້ອາຍພີ່ນ້ອງເນາະ. ສາວຫຼາຍບໍ່ບ້ານນີ້? ຫຼາຍ ຫຼາຍເນາະ. ຮອດບໍ່ 20? ຮອດແລ້ວເນາະ. ຮອດເນາະ. ຜູ້ສາວຄົນໃໝ່. ເອີ ຜູ້ສາວ 14 15 ນີ້ແຫຼະເນາະ. ເອີ ສ່ວນຫຼາຍເຂົາບໍ່ໄດ້ຮຽນບໍ່ ຜູ້ສາວແຖວນີ້? ບໍ່ນະ. ອອກແລ້ວ? ອອກ ເຂົາອອກ ປ.5 ໝົດແລ້ວ. ເອີ ອອກ ປ.5 ແລ້ວເຂົາໄປເຮັດເພິ່ນເລີບັດນີ້ ຢູ່ບ້ານນີ້? ປູກມັນ. ໂອ້ ປູກມັນຕົ້ນ. ແມ່ນ. ເອີ ພາກັນປູກມັນຕົ້ນພີ່ນ້ອງເນາະ. ຖ້າເຈົ້າເປັນຄົນບ້ານນີ້ເລີຍບໍ່? ບໍ່ ຂ້ອຍຢູ່ບ້ານຫ້ວຍດາງ. ຮະ? ຢູ່ເມືອງວິລະນີ້. ເອີ ບ້ານເພິ່ນຫຍັງເກາະ? ບ້ານຫ້ວຍດາງ. ຫ້ວຍດາງ. ໂດຍ. ໂອ້ ເມືອງວິລະບູລີ. ໂດຍ. ເອົາຜົວຢູ່ພີ້. ໂດຍ. ເອີ ເຂົາແຕ່ງມາພີ້ແຫຼະເນາະ. ເລີຍໄດ້ມາເອົາຜົວຢູ່ພີ້. ອັນນີ້ເຂົາເອີ້ນວ່າບ້ານ ບ້ານມຸກ. ບ້ານມຸກ. ໂດຍ. ຈຳນະ. ມີມຸກບໍ່ແຖວນີ້ ເຂົາເຈົ້າເອີ້ນເບິດມຸກ. ມີແຫຼະບ່ອນປ່າທາງໄຮ່ນັ້ນ. ບໍ່? ໂດຍ. ມີເພັດມີພອຍບໍ່? ມີມຸກບໍ່? ມີນ້ຳ ນ້ຳມຸກ ນ້ຳຫຍັງ ນ້ຳມຸກບໍ່? ເຂົາເອີ້ນວ່າມຸກ. ເອີ ຄຳວ່າມຸກນີ້ ທາງໄຮ່ແບບເປັນດົງເປັນຫຍັງເດ້. ເອີ້ນວ່າມຸກເນາະ ກໍເລີຍຕັ້ງຊື່ບ້ານນີ້ວ່າບ້ານມຸກ. ເອີ ອ້າວ ຂອບໃຈເດີ. ໂດຍ. ໄປຕາມຫາຜູ້ສາວກ່ອນ ວ່າຊິພົບຢູ່ບໍ່ຜູ້ສາວນີ້. ພຸ້ນເດ້ ພຸ້ນເລີຍເນາະ. ໂອ້ ພຸ້ນພີ່ນ້ອງ ໄປ. ໂອ້ ບ້ານນີ້ເນາະ ຖືວ່າເດີນທາງມາໃນຮອບ 4-5 ປີເດ້ພີ່ນ້ອງເນາະ ໝູ່ບ້ານນີ້. ໂອ້ ໝູ່ບ້ານເພິ່ນນີ້ມີແຕ່ຕົ້ນໄມ້ໃຫຍ່ໆເນາະພີ່ນ້ອງ ອ້ອມຮອບໝູ່ບ້ານເລີຍ. ໂອ້ ຄັກເນາະ ມີແຕ່ເຮືອນຫຼັງໃຫຍ່ເນາະທາງນີ້ເນາະ. ເອີ ບ້ານມຸກບໍ່ໄດ້ມາຫຼາຍປີແລ້ວພີ່ນ້ອງເອີຍເນາະ ບໍ່ໄດ້ເດີນທາງມາຫຼາຍຟ້າຫຼາຍປີແລ້ວ ມີແຕ່ເຮືອນຫຼັງໃຫຍ່. ເປັນຊົນເຜົ່າຜູ້ໄທໝົດບໍ່ນີ້? ເອີ ນີ້ພີ່ນ້ອງ ອັນນີ້ຄືໝູ່ບ້ານຊົນເຜົ່າຜູ້ໄທ. ໂອ້ ມີແຕ່ຫຼັງໃຫຍ່ໆ ຫຼັງໃຫຍ່ໆເລີຍ. ແຕ່ກ່ອນຄືຊິແມ່ນເຮືອນຫຼັງແບບນັ້ນພີ່ນ້ອງ ມຸງແປ້ນເນາະ. ການຕັ້ງຫຼັກປັກຖານນີ້ກໍສັງເກດຈາກຕົ້ນໝາກຂາມກໍຮູ້ແລ້ວວ່າເພິ່ນມາຕັ້ງຫຼັກປັກຖານຢູ່ນີ້ດົນປານໃດເນາະ. ອັນນີ້ຄືບ້ານມຸກ ມີໄຟຟ້າເນາະຫຳເນາະ. ໂອ້ ມີລົດຖີບໄຟຟ້າອີກເນາະ ສະບາຍເນາະ ຖ້າເຈົ້າເກີດມາເນາະ ຍຸກຖ້າເຈົ້ານີ້ມີລົດຖີບໄຟຟ້າອີກ ຂີ່ສະບາຍໄປໂຮງຮຽນ ບໍ່ຄືຕອນລຸ້ນອ້າຍ ລຸ້ນອ້າຍຍ່າງເດ້ ລົດຖີບກໍຍາກເດ້. ຜູ້ສາວຂຶ້ນນີ້ໝົດບໍ່? ເອີ ນີ້ພີ່ນ້ອງ ອັນນີ້ຄືບ້ານມຸກເດີ ນີ້ບ້ານມຸກ ເມືອງບົວລະພານີ້ເນາະ. ສາວເອີຍ ໂອ້ ໂອ້ ລັກເກີບຜູ້ສາວກ່ອນ ຄືຫຼາຍແທ້ເກີບຜູ້ສາວນີ້ ຫົວອີກໆໆ ແລ້ວຢູ່ເທິງເນາະ. ໂອ້ ພີ່ນ້ອງ ອັນນີ້ຄືເລົ້າເຂົ້າຊົນເຜົ່າຜູ້ໄທ ນີ້ບ້ານຕິດກັບພູນີ້ເລີຍໄດ໋ພີ່ນ້ອງເອີຍ. ໝູ່ບ້ານນີ້ບໍ່ມີການຕຳເຂົ້າແລ້ວພີ່ນ້ອງ ປ່ຽນແປງໄປຕາມການເວລາເນາະ. ເພິ່ນກໍເລີ່ມມີໂຮງສີນ້ອຍ ໂຮງສີໃຫຍ່ ແລ້ວກໍມີການພັດທະນາເນາະ ມີເຮືອນຍາວ ເຮືອນຫຼັງບັກໃຫຍ່ໆເລີຍ ໝູ່ບ້ານນີ້ຄັກອີ່ຫຼີ. ນີ້ຄືເລົ້າເຂົ້າຊົນເຜົ່າຜູ້ໄທພີ່ນ້ອງ. ໂອ້ ເນາະ ໃຫຍ່ເທົ່າໃດວ່າບໍ່ໃຫຍ່ພີ່ນ້ອງ ເຂົາເຈົ້າຕໍ່ອອກມາຍາວໆເລີຍເນາະ. ເຮືອນຊານເພິ່ນກໍຄືກັນ ຈະເປັນເຮືອນໄມ້ເນາະ. ສ່ວນຫຼາຍນີ້ເຂົາເຈົ້າຈະຕັ້ງຫຼັກປັກຖານເນາະ ຢູ່ບ່ອນທີ່ວ່າມີປ່າດົງທີ່ວ່າຕຶບໜາເນາະ ມີປ່າໄມ້ ສາມາດເອົາມາເຮັດເຮືອນ ເຮັດເລົ້າ ຫຼືວ່າສາມາດດຳລົງຊີວິດໄດ້ຢູ່ຕາມຮາບພຽງຄືຈັ່ງຊີ້. ນີ້ ວິຖີຊີວິດການຕຳເຂົ້າ ກໍມີ ເຂົາເຈົ້າມາຢູ່ທຳອິດກໍຈະບໍ່ມີຄົກ ຫຼືວ່າບໍ່ມີໂຮງສີທີ່ຖາວອນ ເຂົາເຈົ້າກໍນີ້ຍັງຫຼົງເຫຼືອຢູ່ ຕໍ່ໄປກໍຈະບໍ່ມີແລ້ວເດ້ນີ້ ເພາະວ່າເຂົາເຈົ້າບໍ່ໄດ້ນຳໃຊ້ແລ້ວ. ນີ້ກໍຈະເປັນໄມ້ທີ່ວ່າເກົ່າແກ່ໄປແລ້ວ ແຕ່ວ່າຄົກນີ້ເຫັນບໍ່ ກໍຍັງບໍ່ທັນໄດ້ໃຊ້ງານ ແຕ່ກໍອາດຈະໃຊ້ເປັນບາງຄັ້ງຄາວ ຫຼືວ່າບາງເວລາ ເວລາທີ່ວ່າໄຟດັບບໍ່ ຈັ່ງຊີ້ເນາະ ບໍ່ມີໂຮງສີມີຫຍັງຕ່າງໆ ເຂົາເຈົ້າກໍຈະໃຊ້. ນີ້ ຊົນເຜົ່າຜູ້ໄທເປັນຊົນເຜົ່າທີ່ດຸໝັ່ນເນາະ ບໍ່ວ່າຈະຢູ່ໃສ. ນີ້ເຂົາເຈົ້າຈະລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດນາ. ນີ້ໄກ່ເຂົາເຈົ້າກໍໄດ້ເຕັມຢູ່ນີ້ ຢູ່ໃຕ້ທຸນຍຸງຂ້າວເນາະ ຫຼືວ່າເລົ້າເຂົ້າພາສາບ້ານເຮົາ. ເລົ້າກໍຈະຕິດໆກັນຄືຈັ່ງຊີ້ ອີງຕາມເນາະ. ໂອ້ ຖືວ່າແໜ້ນໜາຖາວອນສຳລັບເລົ້າເຂົ້າຂອງເຂົາເຈົ້ານີ້ເນາະ. ໄປ ດຽວຈະພາເລາະເບິ່ງບັນຍາກາດໝູ່ບ້ານໃນຊົນນະບົດພີ່ນ້ອງ. ສ່ວນຫຼາຍກໍເຫັນແຕ່ເດັກນ້ອຍເນາະ ຢູ່ເຮືອນຢູ່ຊານນີ້ ແຕ່ເຂົາເຈົ້າປາຍຊານເຂົາເຈົ້າຈະມີໝໍ້ເນາະ ມີໝໍ້ ມີຄຸ ມີອຸ ມີແອ່ງ ກໍຍັງເປັນຮີດເກົ່າຄົງເດີມທີ່ເຂົາເຈົ້າຍັງຮັກສາອະນຸລັກໄວ້ຢູ່. ປາໂທ້ ເຮືອນຫຼັງນີ້ ອີ່ຫຍັງຄືມາໃຫຍ່ກະເດຍກະດໍແທ້ພີ່ນ້ອງ ເພື່ອຈະໄດ້ເຮືອນຫຼັງບັກໃຫຍ່ໆຄືຈັ່ງຊີ້ເນາະ. ບໍ່ຢາກເວົ້າເລີຍ ບໍ່ຢາກເອີ່ຍເຖິງເລີຍເນາະ ເປັນໝູ່ບ້ານທີ່ວ່າໃຫຍ່ແຮງພີ່ນ້ອງເອີຍ. ເປັນໝູ່ບ້ານທີ່ມີຄວາມແໜ້ນໜາຖາວອນ ຫຼືວ່າເປັນໝູ່ບ້ານເສດຖີໃນຊົນນະບົດເລີຍກໍວ່າໄດ້ນີ້ເນາະ. ໂອ້ ຄັກເນາະ ເຮືອນເນາະ ເຮືອນໃຫຍ່ເຮືອນງາມເນາະ. ເອີ ໄດ້ເຮືອນໃຫຍ່ເຮືອນງາມອີ່ຫຼີພຸ້ນ. ໂອ້ ນີ້ຂີ່ລົດຖີບ ອັນນີ້ລົດຖີບໄຟຟ້າພຸ້ນນະ ຊາກພ້ອມນີ້ເນາະ. ຊື້ມາແຕ່ໃສເລີ ລົດຖີບໄຟຟ້ານີ້? ວິລະບໍ່? ເຈັດຊຸດ. ຮະ? ຊື້ແຕ່ເຈັດຊຸດ. ຢູ່ໃສເກາະ? ຢູ່ເຈັດຊຸມ. ຢູ່ເຈັດຊຸມ. ເຈັດຊຸມຊິເລີ? ເຈັດຊຸມລຸ່ມປຸ້ມ. ເອີ ຄັນເທົ່າເລີນີ້? ມີຈັກ ແມ່ຊື້ໃຫ້ບໍ່? ເອີ ອັນນີ້ບໍ່ເຮືອນເຈົ້າ? ເຮືອນເຈົ້າຢູ່ທາງເລີ ເຮືອນເຈົ້ານີ້. ໂອ້ ພຸ້ນ ຜູ້ສາວຄືຂີ້ອາຍແທ້ ເອື້ອຍເຈົ້ານັ້ນພຸ້ນ ປົບແລ້ວພຸ້ນ. ຜູ້ສາວຫຼັ່ງລຸດໆລົງມາແລ້ວ ປົບແລ້ວນະ. ເຂົາອາຍເນາະ. ເມື່ອເຈົ້າໃຫຍ່ມາເຈົ້າກໍຊິອາຍຄືເຂົານີ້ບໍ່? ຮະ? ຢ່າອາຍເດີ ຈື່ບ່າວເດີ ບັດບ່າວມາຖ່າຍເດີ. ຂີ້ອາຍພີ່ນ້ອງເອີຍ. ໂອ້ ມັນມີແຕ່ຫຼັງໃຫຍ່ໆເນາະພີ່ນ້ອງເນາະ. ນີ້ກະມີອັນໄຟຟ້າເຂົ້າໝົດເລີຍນະ ແຕ່ລະຫຼັງຄາເຮືອນເພິ່ນກະໄດ້ ຖືວ່າມີການພັດທະນາເນາະ. ຊົນເຜົ່າຜູ້ໄທໄປຢູ່ໃສກະຖືວ່າມີການພັດທະນາໝົດນະ. ເຂົາເຈົ້າຈະເປັນຄົນດຸຄົນໝັ່ນເນາະ ຊອກຮູ້ ເຮັດຮູ້ສ້າງ. ອັນນີ້ເຮົາກໍບໍ່ຮູ້ວ່າພື້ນຖານພູມລຳເນົາມາຈາກໃສ ມາຈາກວິລະບໍ່ ຫຼືວ່າມາຈາກທາງໃດເນາະ. ດຽວເຮົາເຫັນປະຊາຊົນ ເຫັນຊາວບ້ານ ເຮົາກໍຈັ່ງຄ່ອຍໄປສຳພາດເພິ່ນ ຖາມກ່ຽວກັບຖິ່ນຖານພູມລຳເນົາ ກ່ອນຈະມາຕັ້ງຫຼັກປັກຖານເປັນໝູ່ບ້ານແຫ່ງນີ້ຂຶ້ນມາ ວ່າເຂົາເຈົ້ານີ້ຍ້າຍຖິ່ນຖານ ຫຼືວ່າມີຖິ່ນຖານບ້ານເກີດມາຈາກທາງໃດເນາະ. ນີ້ ມີອັນນີ້ແຫຼະພີ່ນ້ອງນີ້. ອ້າວ ຝາເຂົາເຈົ້າລົ້ມເດ້ນີ້ເນາະ ສົງໄສລົ້ມ. ເອົາອັດໃຫ້ເຂົາເຈົ້າກ່ອນ. ນີ້ ມີກອກນ້ຳເນາະ ແລ້ວກໍປູກຜັກໃສ່ພຸ້ນ ໝາກເຜັດເຕັມເລີຍ. ໂອ້ ກໍເຮັດຫ້ອງນ້ຳ. ນີ້ພີ່ນ້ອງ ອັນນີ້ຄືກະປາງລູກລະເບີດສະໄໝສົງຄາມເນາະ ເອົາມາປູກຜັກ. ນີ້ ຣີໄຊເຄິນ ເປັນການປູກຜັກໝີ່ຊີຊໍ ທີ່ວ່າມີຄວາມງາມຫຼາຍໆເລີຍ ໂດຍເຂົາເຈົ້າຈະໃຊ້ຝຸ່ນຄອກ ບໍ່ມີສານເຄມີເຈືອປົນເນາະ. ອັນນີ້ເປັນການຣີໄຊເຄິນແບບງ່າຍໆເນາະ ມີຜັກໝີ່ຊີຊໍ ໄວ້ຢູ່ໄວ້ກິນ ສະດວກສະບາຍເດ້ບ້ານເພິ່ນນີ້. ນີ້ ໂອ້ ທາງນີ້ກຳລັງກໍ່ຫ້ອງນ້ຳເນາະ. ໂອ້ ຊົມເຊີຍ ຊົມເຊີຍ ແຕ່ວ່າໃນຊົນນະບົດກໍມີຫ້ອງນ້ຳແລ້ວ. ໄປຊິເລີ. ສະບາຍດີ ສະບາຍດີ. ໂອ້ ມາເລາະນີ້ແຫຼະນີ້ ມາເລາະເບິ່ງໝູ່ບ້ານໃນຊົນນະບົດນີ້ແຫຼະເນາະ. ໂອ້ ພັດທະນາຫຼາຍເນາະ ບ້ານມຸກເນາະນີ້ເນາະ. ໂດຍ ແມ່ນແຫຼະ ບ້ານມຸກ. ຊົນເຜົ່າຜູ້ໄທບໍ່? ໂດຍ ປົນກັນນັ້ນແຫຼະ ລາວຜູ້ໄທລາວເທິງນີ້. ເອີ ມີຊົນເຜົ່າບຣູນຳ. ບຣູນຳ. ເອີ ມີວັດບໍ່ບ້ານນີ້? ບໍ່ມີລະ. ບໍ່ມີວັດເນາະ. ໂດຍ. ໂອ້ ບັດສົມມຸດເຮົາຈະເຮັດບຸນເຮັດທານ ໄປເຮັດຢູ່ໃສບັດນີ້? ພຸ້ນແຫຼະ ວັດນ້ຳບົກຮູພຸ້ນແຫຼະ. ຄົນກໍເຂົ້າໄປວິລະພຸ້ນແຫຼະ. ໂອ້ ໄປວິລະແດ່ ນ້ຳບົກຮູແດ່. ບໍ່ມີ ກະເຕາະກໍມີວັດ. ໂອ້ ແຕ່ວ່າບ້ານນີ້ບໍ່ມີເນາະ. ບ້ານນີ້ບໍ່ມີ ຜູ້ໄທ ແຕ່ວ່າຍັງບໍ່ທັນມີບ້ານເນາະ. ໂດຍ. ເອົາ ຂອບໃຈເດີ. ຂອບໃຈ. ໂອ້ ຄັກເນາະ ບ້ານເພິ່ນນີ້. ນີ້ພີ່ນ້ອງ ໂອ້ ມີຫົວລົດໄຖຮ້າງຢູ່ເນາະ. ຊົນເຜົ່າຜູ້ໄທນີ້ຈະແຕກຕ່າງເນາະ ເລົ້າເຂົ້າເຂົາເຈົ້ານີ້ຈະປຸກຢູ່ໃກ້ໆເຮືອນ ບໍ່ຄືຊົນເຜົ່າບຣູເຮົາ. ຊົນເຜົ່າບຣູ ຊົນເຜົ່າຕຣີນີ້ຈະແຕກຕ່າງ ເຂົາເຈົ້າຈະປຸກເລົ້າເຂົ້ານີ້ຢູ່ນອກບ້ານພີ່ນ້ອງເອີຍ ແຕ່ນີ້ເຂົາເຈົ້າປຸກຢູ່ເຮືອນເລີຍ. ນັ່ງຫຼັງຫຼິ້ນໂທລະສັບຢູ່ພີ່ນ້ອງ ບໍ່ໄດ້ເຂົ້າມາໝູ່ບ້ານເພິ່ນນີ້ກໍໂດນໆ ພີ່ນ້ອງເອີຍ ກໍຖືວ່າມີຄວາມປ່ຽນແປງຫຼາຍ ຫຼາຍຢ່າງເດ້. ໝູ່ບ້ານເຜົ່າຜູ້ໄທ. ອັນນີ້ເປັນຮ້ານຂາຍເຄື່ອງຕົວນີ້ເນາະ ນີ້ຂາຍເຄື່ອງພ້ອມນີ້ເນາະ. ນີ້ເປັນໝູ່ບ້ານທີ່ຕັ້ງຢູ່ຕິດໆກັນເລີຍພີ່ນ້ອງ ຈະບໍ່ມີຮົ້ວຂັ້ນເຂດແດນ ແລ້ວກະໃນບ້ານນີ້ເຂົາເຈົ້າຈະບໍ່ມີ ເຂົາເອີ້ນວ່າບໍ່ມີໃບຕາດິນເນາະພີ່ນ້ອງ ແຕ່ມີແຕ່ດິນຈັບຈອງ ດິນປຸກສ້າງຕາມຖິ່ນຖານພູມລຳເນົາ. ນີ້ຖືວ່າແຖວນີ້ຍັງມີຊາກເສດເຫຼືອຈາກສົງຄາມ ຫຼືວ່າລູກບອມ ລູກບອມໃນສະໄໝແຕ່ກ່ອນ. ສະແດງວ່າເຂດນີ້ເຄີຍເປັນສະໝໍລະພູມລົບໃນສະໄໝສົງຄາມຫວຽດນາມໃນສະໄໝແຕ່ກ່ອນເລີຍເນາະ ຈົນມາເຖິງປັດຈຸບັນ ກໍຍັງເຫັນຊາກເສດເຫຼືອຈາກສົງຄາມນີ້ ບໍ່ວ່າຈະເປັນຮາງເກືອໝູເນາະ ຫຼືວ່າເປັນບ່ອນຮາງປູກຜັກແມ່ນຫຍັງຕ່າງໆເນາະ. ອັນນີ້ຄືອີງຕາມສະພາບເນາະ ວ່າເຂົາເຈົ້າຈະເອົາໄປເຮັດອີ່ສັງແດ່ເນາະ ຫຼາຍສິ່ງຫຼາຍຢ່າງສາມາດເອົາໄປເຮັດໄດ້. ນີ້ ອັນນີ້ເປັນເລົ້າເຂົ້າ ຍຸງເຂົ້າ ຄັກເນາະ. ໂອ້ ບ້ານນີ້ຍາວໆໄປນີ້ເລີຍເນາະ ອອກທາງນອກ ໄປທາງນີ້ກໍໄດ້ພີ່ນ້ອງ ອອກໄປນັ້ນເປັນທາງເດ້. ສ່ວນຫຼາຍກໍຈະມີແຕ່ເຮືອນໄມ້ນະພີ່ນ້ອງ ເຮືອນໄມ້ເຮືອນແປ້ນໝົດເນາະ. ເຂດນີ້ຄືຊິແມ່ນພາກັນເຮັດ ເຮັດເພີ ມີໄດ້ໄປໄຮ່ໄປສວນບໍ່? ຢູ່ເຮືອນເນາະ. ໂອ້ ແລ້ວໝົດແລ້ວບໍ່? ໂອ້ ສະບາຍເນາະ ບໍ່ໄດ້ປັ່ນອີກເນາະ. ອີນາງຈະຕ້ອງປັ່ນແດ່ເດີ ເຈົ້າເດີ ເຈົ້າເບິ່ງເຈົ້າຈ່ອຍໆນັ້ນ. ເອົາແລ້ວ ທາງນີ້ນ້ຳພີ່ນ້ອງເອີຍ ນ້ຳລົ້ນແລ້ວທາງນີ້ເນາະ. ໂອ້ ສະບາຍເນາະ ບໍ່ຄືແຕ່ກ່ອນເນາະ ແຕ່ກ່ອນລະໄດ້ໄປຕັກ ດຽວນີ້ໄດຂຶ້ນເທິງເຮືອນເລີຍເນາະ. ສະບາຍດີ. ໂອ້ ສະດວກສະບາຍແທ້ ກຳລັງເຮັດເພີນີ້. ຮະ ຕົ້ມນ້ຳ. ບໍ່ໄດ້ເສຍເງິນບໍ່ນີ້? ອັນນີ້ ບໍ່ໄດ້ເສຍເງິນບໍ່? ເສຍເອີຍ. ເອີ ເສຍເນາະ ເສຍຄ່າໄຟເນາະ. ໂອ້ ເຈາະເອງແລ້ວບໍ່ນີ້ ນ້ຳບາດານນີ້? ເຈາະເອງເລີຍ. ໂອ້ ສະດວກສະບາຍແທ້ພວກພີ່ນ້ອງ. ເອີ ເຈົ້າເປັນໄທບ້ານນີ້ບໍ່? ໂອ້ ຢູ່ບ້ານເລີ ບ້ານເຈົ້າ? ບ້ານມຸກນີ້. ເອີ ຢູ່ບ້ານມຸກ ບ້ານມຸກ ເອົາບ້ານມຸກເນາະ. ສ່ຳນີ້ລະແມ່ນວ່າຢ່າໄປເວົ້າຜູ້ສາວເດ້ພີ່ນ້ອງເອີຍ. ສ່ຳນີ້ລະແມ່ນເພິ່ນແຕ່ງງານແລ້ວເດ້ພີ່ນ້ອງເອີຍເນາະ ມີຄອບຄົວມີຫຍັງແລ້ວເນາະ. ນີ້ ເອົາແລ້ວ ເຂົ້າ ໃກ້ກິນເຂົ້າ ໃກ້ກິນເຂົ້າ. ຂີ້ຕົວະເພິ່ນພີ່ນ້ອງ. ເອີ ບ້ານມຸກ ເອົາບ້ານມຸກເລີຍພີ່ນ້ອງເນາະ. ເອີ ກຳລັງໜຶ້ງເຂົ້າເນາະ. ເອົາຜົວໄດ້ຈັກປີແລ້ວ? ຍັງບໍ່ທັນເອົາ. ຫັ້ນ ຊິເລີເວົ້າວ່າເອົາຜົວແລ້ວ ເປັນໄພແລ້ວ. ຂີ້ຕົວະຂ້ອຍໄດ້ເຈົ້ານີ້ເນາະ. ເອີ ຍັງເປັນຜູ້ສາວຢູ່. ໂອ້ ຊື່ພີ່ສັງນີ້? ຊື່ນ້ອຍ. ຊື່ນ້ອຍ ນ້ອຍບໍ່? ເອີ ກຸ້ຍໆນີ້ເນາະ. ແມ່ນບໍ່? ນ້ອຍແລະກຸ້ຍໆບໍ່? ເຈົ້າເປັນຜູ້ໄທບໍ່ ຫຼືວ່າເຈົ້າເປັນບຣູ? ເປັນຜູ້ໄທ. ເປັນຜູ້ໄທແຫຼະ. ໂອ້ ຜູ້ໄທບ້ານມຸກເນາະ. ໂອ້ ນີ້ພີ່ນ້ອງ ສາວນ້ອຍ ບໍ່ໄດ້ຮຽນໜັງສືບໍ່? ມີຮຽນ ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເຮັດວຽກບໍ່? ບໍ່ໄດ້ໄປ. ເອີ ເຮັດອີ່ສັງທຸກມື້ຢູ່ບ້ານ? ໜຶ້ງເຂົ້າ. ໂອ້ ເຈົ້າກໍຕອບຄັກແທ້. ນີ້ ປັບໝາກສິບ. ອ້າວ ຄັກເນາະ. ຈະຕອບຂ້ອຍນີ້ແບບຂ້ອຍໄປບໍ່ເປັນເລີຍເດ້. ເອີ ບໍ່ໄດ້ໄປໄຮ່ເຮັດສວນເນາະ. ອັນນີ້ເຮືອນເຈົ້າບໍ່? ມີອ້າຍນ້ອງຈັກຄົນ? ຫ້າຄົນ. ຫ້າຄົນ. ໂອ້ ສາວນ້ອຍມີອ້າຍນ້ອງຫ້າຄົນ. ເຈົ້າເປັນລູກຜູ້ເທົ່າໃດ? ລູກກົກເລີຍ. ຜູ້ກົກເລີຍ. ໂອ້ ຍັງບໍ່ທັນມີຜົວເນາະ ບໍ່ທັນແຕ່ງງານ. ອາຍຸຈັກປີແລ້ວອີ່ນາງ? 17. ໂອ້ 17 ປີ ກຳລັງເອາະໆ. ເອີ ສາວຊົນເຜົ່າຜູ້ໄທ ສາວນ້ອຍ ກຳລັງດັງໄຟໜຶ້ງເຂົ້ານີ້ເນາະ. ໂອ້ 2 ໂມງແລ້ວແມ່ນໜຶ້ງແລ້ວເນາະ. ເອີ ຮ້ອນເນາະ. ເອີ ເຄີຍມີຜູ້ມາຖ່າຍຄລິບຢູ່ບໍ່ອີ່ລະ? ບໍ່ເຄີຍເລີຍ. ບໍ່ເຄີຍເຫັນເລີຍ ບໍ່ເຄີຍມີເລີຍ. ອ້າຍເປັນຄົນທຳອິດເນາະ. ເອີ ຢູ່ບ້ານນີ້ໄປເຮັດວຽກຫຍັງອີ່ນາງ? ອາຊີບເຈົ້າ? ປູກເມັນ. ປູກເມັນ ປູກເມັນຕົ້ນນີ້ບໍ່? ເອີ ໄດ້ຫຼາຍຢູ່ບໍ່ອີ່ນາງແຕ່ລະປີ? ບໍ່ໄດ້ຫຼາຍ. ໄດ້ຫຼາຍ ພໍໄດ້ກິນເນາະ. ເຈົ້າກໍເຄີຍໄປທຳງານບໍ່? ໄປເຮັດວຽກບໍ່? ບໍ່ໄດ້ໄປເລີຍ. ອໍ ເປັນຫຍັງຄືເປັນໄອນີ້? ໄປ ສະບາຍ. ເອີ ຫຼິ້ນສົງການເນາະ. ສົງການໄປຫຼິ້ນຊິເລີ ສົງການ. ຫຼິ້ນນະຄະວັນນ້ອງເນວ. ເອີ ນ້ອງເນວນີ້ເຈົ້າໄປນັ້ນ. ໂອ້ຍ ເດີ ຜູ້ສາວຄືຊິຫຼາຍເນາະ. ເສຍດາຍເດ້ ໄມ່ໄດ້ໄປ. ຄົນຫຼາຍບໍ່? ຫຼາຍ. ເອີ ເຮັດຜະເລີຕໍ່ອີກບັດນີ້. ປັດເຮືອນ. ໂອ້ ສາວປັດເຮືອນແມ່ນ. ຂໍໄປສຳພາດໜ່ອຍເດີ ກະເທີນໜ່ອຍເດ້. ຢູ່ກັບໃຜນີ້ ຢູ່ເຮືອນນີ້? ຢູ່ກັບພໍ່ແມ່. ພໍ່ແມ່ ແມ່ໄປໃສໝົດຊະ ຄືບໍ່ເຫັນ? ໄປສວນເມັນ. ໄປສວນເມັນ. ເອົາ ເຈົ້າລະບໍ່ໄດ້ໄປເຮັດສວນເມັນ? ບໍ່ໄດ້ໄປ ມື້ນີ້ຢູ່ເຮືອນ. ເອີ ໂອ້ ສະແດງວ່າຂ້ອຍໂຊກດີເດ້ນີ້ເນາະ. ເອີ ມາເຈີສາວນ້ອຍພີ່ນ້ອງເນາະ ສາວງາມເຜົ່າຜູ້ໄທເນາະ ບ້ານມຸກ ອາຍຸ 17 ປີ. ນີ້ເພິ່ນກຳລັງໜຶ້ງເຂົ້າ ແລ້ວກະປັດເຮືອນ ສະດວກສະບາຍກວ່າແຕ່ກ່ອນເນາະ. ກໍຄືແຕ່ກ່ອນນີ້ໄດ້ໄປຕັກແລ້ວເນາະ ນ້ຳເນາະ ໄປຕັກຊິເລີຍນ້ຳ ແຕ່ພຸ້ນ ແຕ່ຫ້ວຍ. ເອີ ແຕ່ຫ້ວຍພຸ້ນ. ໂອ້ ນີ້ ດຽວນີ້ສະບາຍພີ່ນ້ອງ ນ້ຳບໍ່ຕ້ອງໄປຕັກ. ໝາກເຜັດນີ້ກໍປູກເອົາບໍ່ນີ້ ຄືຫຼາຍແທ້? ໄປຫາເອົາ. ໄປຫາ. ໂອ້ ງ່າຍເນາະ. ໝາກເຜັດກໍໄປຫາເອົາອີກ ໄປຫາທາງເລີ? ແຖວປ່າ. ໂອ້ ໄຮ່ເກົ່າບໍ່? ໄຮ່ເກົ່າ. ໂອ້ ມານັ່ງງ່າຍສຳພາດ. ເອົ້າ ເວົ້າໄປຍິ້ມບົນຫົວ. ເອົາແລ້ວ ສາວນ້ອຍນີ້ເນາະ ບໍ່ເຄີຍມີໃຜມາສຳພາດຈັກເທື່ອເລີຍ. ໂອ້ ອ້າຍເປັນຄົນແລກ. ໂອ້ຍ ຮ້ອນເດ້. ຮ້ອນບໍ່? ເອີ ໂອ້ຍ ຕາຍ ມານັ່ງພີ້ນາ. ເອົາແລ້ວ ຫຼົບໜ້າຫຼົບຫຼັງ ຫຼົບເຂົ້າຫຼົບອອກມື້ນີ້. ໂອ້ ຮ້ອນເນາະ. ເຫື່ອ ຄົນເຮັດວຽກຮ້ອນໆ ເຫື່ອຫຼາຍເນາະ ສາວນ້ອຍເນາະ. ໂອ້ ສະວິງ ສົງໄສໄປເຮັດໄປຊ້ອນໄດ້ນີ້ໄດ໋. ໄປຊິເລີຍແລ້ວບັດນີ້.